ເຈົ້າ ສະບາຍດີ. ອັນນີ້ບ່າວມຸກຊິແນະນຳວິທີເປີດປາກຢາງພີ່ນ້ອງ. ກໍຫຼາຍຄົນມືໃໝ່ບໍ່ທັນໄດ້ເຂົ້າໃຈເນາະ. ຢາງສ່ວນຫຼາຍຢາງໜ້າຢາງເຮົາຊິມັດລະກີບ ແຕ່ເຮົາມາເຮັດສອງປາກເອົາເນາະ. ເຮົາເບິ່ງແຖວຢາງມາເປັນ ເຮົາຈະເປີດ ເປີດ ເປີດ ບັດນີ້ເຮົາຊິ ອັນນີ້ເປັນຮອຍກຣີດເກົ່ານີ້. ເຮົາແບ່ງເຄິ່ງແຕ່ກ່ອນເຮົາກຣີດ ບັດນີ້ເຮົາຊິແບ່ງສີ່ສ່ວນ ເຮົາກໍຕ້ອງ ນີ້ ເຮົາມາເອົານີ້ ເຮົາເຮັດໜ້າໜຶ່ງສອງສ່ວນ ໜ້າໜຶ່ງສອງສ່ວນເປັນສີ່ສ່ວນ. ເຮົາເອົານີ້ ເຮົາເອົາມືນີ້ມາໂຍກເອົາປະມານນີ້. ບັດນີ້ການກຣີດນີ້ສອງປາກເນາະ ເຮົາຕ້ອງກຣີດ ເຮົາບໍ່ຈຳເປັນເນາະ ບໍ່ຈຳເປັນໝາຍເອົາກໍໄດ້. ເປີດຢາງໜ້າໃໝ່ເນາະ. ບັດນີ້ເຮົາເອົາມາກຣີດວ່າເຮົາຈະໄດ້ສອງປາກ. ແນວຕອກລີ້ນກໍປະມານນີ້ນະພີ່ນ້ອງ. ບັດນີ້ເຮົາມາເອົາໜ້າເທິງອີກເນາະ. ເອົາອີກ ນີ້ ບັດນີ້ເຮົາມາ ນີ້ ທຳແປງຕົວນີ້ ມັນລະອຽດເນາະ. ໄດ້ແລ້ວ ເອົາມາເປີດໃໝ່ນະ. ຜ່ານບໍ່ພີ່ນ້ອງ? ອັນນີ້ແຫຼະ ການກຣີດສອງປາກປະມານນີ້. ນີ້ເຮົາແບ່ງຊາວເບິ່ງນີ້ ອັນນີ້ປີນີ້ ປີໜ້າ ປີໜ້າອີກຍັງຫຼາຍປີເນາະ. ຜ່ານບໍ່ພີ່ນ້ອງ? ນີ້ ມືໃໝ່ເດີ ຜູ້ໃດຢາກເປີດປາກ ເປີດຢາງສອງປາກ.